ອີພໍ່ອີແມ່ເອີຍ ໄທແລນເຮັດກູແລ້ວ. ລ່າສຸດມີການເຄື່ອນໄຫວຈາກຕຸນເອ ເຊິ່ງຫາຍໄປຫຼາຍວັນ, ມື້ນີ້ພ້ອມອອກເດີນທາງໄກ ຫຼືວ່າຕຸນເອກຳລັງຈະເດີນທາງໄປລາດພ້າວ ໄປຊ່ວຍງານ ຫຼືຈະໄປສົ່ງຮ່າງໄຮ້ວິນຍານກັບສູ່ອ້ອມກອດພໍ່ແມ່ຫຼືບໍ່? ສະຫວັດດີ ສະບາຍດີ FC ແຟນຄລັບທຸກໆທ່ານກັນແລ້ວກັນເດີ. ມາພົບມາພໍ້ກັນຊ່ວງຄ່ອຍຄ່ຳຍາມແລງ ມາພ້ອມກັບການເຕືອນໄພພີ່ນ້ອງຢູ່ລຽບຕາມຟາກຝັ່ງແມ່ນ້ຳຂອງ ເປັນຕົ້ນວຽງຈັນ, ໜອງຄາຍ, ອຸດອນ ເຫຼົ່ານີ້ເປັນຕົ້ນ. ປັດຈຸບັນນີ້ສຽງຟ້າຮ້ອງແຕກລຸ່ມໆໆໆ ມັນກຳລັງດັງສະໜັ່ນຫວັ່ນໄຫວມາແລ້ວທ່ານຜູ້ຊົມ. ມື້ວານນີ້ບໍ່ປານໃດ, ມື້ກ່ອນນັ້ນຕົກ, ມື້ວານນີ້ເຊົາ, ມື້ນີ້ກຳລັງຊັດມາຄຸມຄ່ຳຄຸມຄ່ຳແລ້ວ. ເຫດການມັນຈະເປັນແນວໃດ ເອົາໄວ້ຕອນຕໍ່ໄປກໍແລ້ວກັນເດີ. ແຕ່ວ່າສິ່ງສຳຄັນມື້ນີ້ ມັນມີເລື່ອງໜຶ່ງທີ່ຫຼາຍຄົນຕັ້ງຕາລໍຄອຍ, ຫຼາຍຄົນຕັ້ງຕາຊອກຫາຂໍ້ມູນຂ່າວສານບໍ່ມີເລີຍ, ມິດງຽບໄປເລີຍ. ໄດ້ເຫັນແຕ່ເລື່ອງຕຸນຕາຍ, ອາຈານຕິງລີ ແລ້ວກໍເຫັນແຕ່ເລື່ອງຂອງພະອາຈານວັດປ່າພູຄໍ້, ເຫັນແຕ່ເລື່ອງຂອງພູຜາ. ຍັງມີຄົນໜຶ່ງເຊິ່ງມີຄວາມສຳຄັນປັດຈຸບັນນີ້, ນັ້ນກໍຄືຜູ້ໃດ? ຕຸນເອ ຜູ້ທີ່ເສຍອ້າຍໄປ, ອ້າຍຍັງຕິດຢູ່ໃນຖ້ຳ. ເປົ້າໝາຍຂອງເຂົາຄືມາຮຽນກູ້ຊີບກູ້ໄພ ແລ້ວຈະກັບເຂົ້າຖ້ຳໄປເອົາຮ່າງໄຮ້ວິນຍານຂອງອ້າຍກັບອອກມາ. ນີ້ຄືເປົ້າໝາຍຫຼັກໆທີ່ເຂົາເຂົ້າມາຮຽນກູ້ໄພຢູ່ປະເທດໄທ. ເຂົ້າມາສອງສາມມື້ກໍມີຜົນງານພົ້ນເດັ່ນ, ໄດ້ຈັບໄດ້ບາຍເຄສຕົວຈິງເນາະ, ພຽງແຕ່ສອງສາມວັນເທົ່ານັ້ນ, ມຸ່ງໜ້າປະຕິບັດຕົວຈິງ, ບໍ່ຕ້ອງຮຽນທິດສະດີໃຫ້ມັນຍາກມາກມາຍ. ຫຼັງຈາກນັ້ນກໍງຽບຫາຍໄປຫຼາຍວັນເລີຍ, ຈົນມາກະທັ່ງມາມື້ນີ້ ເມື່ອ 2 ຊົ່ວໂມງຜ່ານມາ ມີການເຄື່ອນໄຫວຂອງມານັດເນາະ, ເຊິ່ງນ້ອງເອນີ້ນະ ມາຮຽນກັບມານັດ, ມານັດເປັນຜູ້ດູແລເບິ່ງແຍງຄຸ້ມຄອງ. ມານັດອອກມາເຄື່ອນໄຫວພ້ອມກັບລົງຄລິບສັ້ນໆຂອງຕຸນເອເນາະ. ຜົມບອກເດັກ ວັນນີ້ຕ້ອງເດີນທາງໄກ ໃຫ້ເງິນໄປຊື້ກາເຟຄົນລະແກ້ວ ແລ້ວດູໄອ້ບຸນເອ ມັນສັ່ງພະນັກງານມາ ວ່າຊັ້ນເດເນາະ. ສັ່ງວ່າຈັ່ງໃດເນາະ ບາດນີ້ເອົາມາກິນກໍກິນບໍ່ໄດ້ ແລະ ກິນຍາກກິນຊາ ເພາະມັນຂົມເດ. ໜ້າຈະເປັນກາເຟສົດ ບໍ່ມີນ້ຳຕານຫັ້ນນະ ຈັກໜ້ອຍປົນຫັ້ນນະ. ປາໂທ້ ຄັນກິນແບບນີ້ ມັນບໍ່ແມ່ນຕາຊິຄ້າງແລ້ວນີ້ຢູ່ໃດ ມັນເມົາເດ ກາເຟນີ້ ເມົາຄືເມົາເຫຼົ້ານີ້. ເມົາເຫຼົ້າແລ້ວຊິເປັນແນວໃດບາດນີ້? ຂີ່ລົດເດີນທາງໄກ ຊິຮາກແຕກຮາກທັງໄປບໍ່ ບຸນເອເອີຍ? ຄັນເວົ້າຕາມຊື່ແລ້ວ ກໍຖາມວ່ານ້ອງເຄີຍສັ່ງແບບນີ້ບໍ່? ດ້ວຍສະພາບບ້ານເມືອງເຂດທີ່ນ້ອງຢູ່ ນ້ອງອາດຈະບໍ່ເຄີຍສັ່ງກາເຟລັກສະນະແບບນີ້ ທ່ານຜູ້ຊົມເອີຍ. ອາດຈະເຄີຍສັ່ງກິນກາເຟເຂົາຕີສຳເລັດຮູບຢູ່ຂ້າງທາງຫັ້ນນະ, ເຂົາປະສົມນ້ຳຮຽບຮ້ອຍແລ້ວ ເປັນໂຖຕັ້ງນະ, ໂຖໃຫຍ່ໆສ່ຳນີ້ນະ ຕັ້ງຢູ່ຂ້າງທາງ. ເຮົາກໍໄປສັ່ງກາເຟແດ່ ເຂົາກໍຊິຕັກໃສ່ນ້ຳກ້ອນ ໃສ່ແກ້ວນ້ຳກ້ອນໄປ ແລ້ວກໍແລ້ວຈົບ. ມັນບໍ່ຄືຢູ່ຝັ່ງໄທ ຄືບໍ່ຢູ່ເມືອງໃຫຍ່ຄືວຽງຈັນໃດ. ໄປສັ່ງນີ້ກໍຕ້ອງສັ່ງກາເຟນັ້ນກາເຟນີ້. ຄືຂ້ອຍນີ້ ເວົ້າຕາມຊື່ຄົນໃນເມືອງ ຂ້ອຍເຄີຍກິນແຕ່ສອງຄັ້ງເທົ່ານັ້ນ ແລະ ຂ້ອຍກໍບໍ່ກ້າເຂົ້າໄປ ເພາະຂ້ອຍບໍ່ຮູ້ຈັກຈະສັ່ງນະ. ຂ້ອຍເຄີຍເຂົ້າໄປສອງຄັ້ງ ໄປສັ່ງບໍ່ແຊບ ສູ້ກາເຟຢູ່ຂ້າງທາງບໍ່ໄດ້. ເພາະຫຍັງ? ມັນຊິຂົມເກີນໄປ ມັນຊິນັ້ນ ເພາະວ່າເຮົາບໍ່ຮູ້ສັ່ງວ່າໂຕໃດມັນຫວານ ໂຕໃດມັນຈຶ່ງຊິເໝາະສົມແກ່ເຮົາກິນຫັ້ນນະ. ໄປສັ່ງ ສັ່ງບະລຳບະລອຍໄປ ແບບວ່າສັ່ງ ເຮົາສັ່ງໄປຫັ້ນນະ ບໍ່ຮູ້ວ່າຊິສັ່ງຫຍັງ ກໍເລີຍສັ່ງໄປ ໄດ້ໂຕຂົມມາຄືກັນ. ຂ້ອຍກໍ ໂອ້ຍ ສອງລອບແລ້ວບໍ່ເຂົ້າຊ້ຳ ໄປເຂົ້າຮ້ານຂ້າງທາງດີກວ່າ ທີ່ເຂົາປະສົມກັນຮຽບຮ້ອຍແລ້ວ ມີແຕ່ເອົາແກ້ວມາໃສ່ນ້ຳກ້ອນ ແລ້ວກໍຕັກໃສ່ສອງຈອງໃຫຍ່ໆ ສອງທັບພີ. ຫຼັງຈາກນັ້ນກໍມີນົມຂຸ້ນຢອດໃສ່ ຈົບ ແຊບ ຫວານ. ລາຍລະອຽດຊິເປັນແນວໃດ ວ່າຕຸນເອລາວໄປສັ່ງແນວໃດ ໃຫ້ທຸກຄົນໄປຟັງຈາກປາກຂອງຕຸນເອເລີຍ ສົດໆຮ້ອນໆ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວ. ທຸກຄົນໄປຊົມເລີຍ. ວ່າແນວໃດນະ? ໂຕເຂົ້າໄປສັ່ງວ່າແນວໃດນະນ້ອງ? ເອົາກາເຟທີ່ເຂັ້ມທີ່ສຸດໃນຮ້ານນະ. ຢາລັບບໍ່? ແມ່ນ ຢາລັບຄັບ. ເຂົາກໍເລີຍຈັດຫຍັງໃຫ້ນີ້? ແບລັກຄອຟຟີ ແບລັກຄອຟຟີ ເພີ່ມຊັອດ ເພີ່ມຊັອດ ຫວານນ້ອຍ ຫວານ 0% ຫວານ 0% ອ່ະ ຊິມ. ອ້າຍ ອີພໍ່ອີແມ່ເອີຍ ໄທແລນເຮັດກູແລ້ວ. ເຫັນບໍ່ FC ແຟນຄລັບ? ແລ້ວຫຼາຍຄົນກໍຕັ້ງຄຳຖາມວ່າ ສະຫຼຸບແລ້ວເຂົາເຈົ້າຈະພາກັນໄປໃສເນາະ ຕຸນເອ ຄືກ່ອນໜ້ານີ້ສອງມື້ ຫຼັງຈາກທີ່ເກີດບັນຫາໄຟໄໝ້ຢູ່ທາງຜັບເຂດລາດພ້າວ ກໍມີວ່າ ອີ່ຫຍັງເກາະ ກູ້ໄພຫຼັກໆທີ່ໄປຊ່ວຍຢູ່ຫັ້ນກໍເປັນປໍເຕັກຕຶງ ແລ້ວໄດ້ຍິນຂ່າວຄາວມາວ່າມີກູ້ໄພສາຍທານໄດ້ເຂົ້າໄປຮ່ວມນຳວ່າຊັ້ນເດເນາະ. ການເດີນທາງໄກຄັ້ງນີ້ໜ້າຈະເດີນທາງເຂົ້າກຸງເທບຄັ້ງແລກໃນຊີວິດຂອງຕຸນເອ ຫຼືບໍ່? ໜ້າຈະໄປຊ່ວຍພາລະກິດນີ້ຫຼືບໍ່? FC ແຟນຄລັບ ອັນນີ້ຂ້ອຍກໍບໍ່ຊາບ ອັນນີ້ເປັນການຄາດເດົາຂອງຂ້ອຍເດີທຸກຄົນເດີ. ຫຼັງຈາກທີ່ ອັນນ່າ ອ້າຍມານັດໄດ້ລົງຄລິບຄລິບນີ້ ກໍ FC ແຟນຄລັບ ຜູ້ທັງຊິຫົວກໍມີ ຜູ້ທັງຊິຫຼູໂຕນກໍຫຼາຍ ທ່ານຜູ້ຊົມ ມີທັງພີ່ນ້ອງຊາວລາວຊາວໄທ ພາກັນເຂົ້າມາຄອມເມັນຄັບຄາໜາແໜ້ນເລີຍແຫຼະ. ໃຜກໍຫົວຂວັນ ຫົວຂວັນນີ້ບໍ່ໄດ້ຫົວເພາະວ່ານະ ດູໝິ່ນດູຖູກເດ້ ຫົວແບບຫົວເປັນຕາຮັກເປັນຕາແພງ ຄົນໄຮ້ດຽງສາ ຄືວ່າຄົນບ້ານນອກເຂົ້າເມືອງຫັ້ນລະ ທ່ານຜູ້ຊົມ. ເພາະບ້ານລາວກໍຢູ່ບ້ານນອກຄອກນານີ້ ຄັນລາວຢູ່ຄືຫຼວງພະບາງ ວຽງຈັນ ສະຫວັນນະເຂດ ຈຳປາສັກ ເມືອງໃຫຍ່ໆແທ້ ໂອເຄ ແນ່ນອນເຄີຍເຂົ້າເຄີຍກິນເຄີຍສັ່ງຢູ່ແລ້ວນະ ທ່ານຜູ້ຊົມເນາະ. ດຽວໄປຟັງຄຳຄິດຄຳເຫັນຈັກເລັກຈັກນ້ອຍເບິ່ງດູ ທ່ານຜູ້ຊົມ. ສະໂລແກນ ແກ້ວດຽວກິນໄດ້ທັງວັນ ຄຳນີ້ບໍ່ເກີນຈິງ ວ່າຊັ້ນເດ. ຕົ້ມນ້ຳຜັກກະເດົາຄັກໆ ວ່າຊັ້ນເດ. ຂົມມາແລ້ວເນາະທຸກຄົນເນາະ. ກາເຟເຊເວັ່ນ ແຟນຂັບລົດໄປລາວ ເປັນຫຍັງ ໄປລາວ ຫຼື ເດີນທາງໄກ ຈະດື່ມຕະຫຼອດ. ອໍ ຮາໆໆ ວ່າຊັ້ນ. ຢ່າບອກນະວ່າເຂົ້າໃຈຄົນລະຄວາມໝາຍ. ກໍຊິແມ່ນແລ້ວ. ອັນນີ້ຄົນລາວມາຄອມເມັນ ງານນີ້ມີຄົນຕາແຂງແນ່ນອນ ວ່າຊັ້ນເດ ທ່ານຜູ້ຊົມ. ຄົນນີ້ບອກວ່າ ແຕ່ຫວານ 50 ເປີເຊັນ ຍັງກືນຍາກຢູ່ລູກພີ່ ວ່າຊັ້ນເດ. ຕາຫຼູໂຕນແທ້ ອັນນີ້ເອົາກາເຟສົດ ບໍ່ມີນ້ຳຕານ ມັນຊິກິນໄດ້ແນວໃດ? ແຕ່ວ່າມີຄົນກິນໄດ້ເດ້ ມີຄົນກິນໄດ້ທຸກຄົນເອີຍ. ຕາແຈ້ງຈ່າງປ່າງໂລດບາດນີ້ ວ່າຊັ້ນເດ ຄົນນີ້ວ່າ. ຄອມເມັນນີ້ວ່າຈັ່ງໃດ? ບໍ່ຮູ້ຄືບໍ່ຖາມເພິ່ນ ວ່າຊັ້ນເດ. ສັງຄົມດຽວມັນກະບໍ່ດີກິນ. ໂອ້ ວ່າສັ່ງຄົນດຽວ ວ່າຊັ້ນເດ. ແຕ່ຫຼູໂຕນແທ້ລະລ້າ ວ່າຊັ້ນເດ. ເອົ້າ ຄອມເມັນກໍມີມາກມາຍກ່າຍກອງ ແຕ່ວ່າອ່ານບໍ່ໝົດບໍ່ນັ້ນດອກທ່ານຜູ້ຊົມ. ສະຫຼຸບລວມແລ້ວກະຄົນບໍ່ຮູ້ກໍຍ່ອມບໍ່ຜິດ. ປ່ອຍໃຫ້ເພິ່ນໄປຫັ້ນແຫຼະ ດຽວເພິ່ນກໍຊິຈື່ຊິຈຳ ຄັ້ງໜ້ານີ້ເພິ່ນກໍຊິສັ່ງເປັນແລ້ວແຫຼະ ທ່ານຜູ້ຊົມ FC ແຟນຄລັບ. ດຽວເຮົາມາລໍລຸ້ນເບິ່ງວ່າເດີນທາງໄກນີ້ເດີນທາງໄປໃສ ຈະເຂົ້າກຸງເທບຄັ້ງແລ້ວຫຼືບໍ່ ກໍໃຫ້ຕິດຕາມກັນຕອນຕໍ່ໄປ. ດຽວຂ້ອຍຈະມານຳສະເໜີອີກຄັ້ງໜຶ່ງ. ສຳລັບຄລິບນີ້ມີຄຳຄິດຄຳເຫັນແນວໃດ ກໍຝາກກົດໄລ ກົດແຊ ກົດຕິດຕາມກໍແລ້ວກັນ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.